ຕິ? ໄປທາງໃດເດ້ວະ? ຢູ່ດີມີແຮງຢູ່ບໍ່? ບໍ່ໄດ້ຂຶ້ນມາຫາແມ່ຕູ້ຫຼາຍມື້ເຕີບພີ່ນ້ອງເອີຍເນາະ ຕັ້ງແຕ່ມື້ອັນມາຈ່າຍໄມ້ເນາະ ມາຈ່າຍຄ່າໄມ້ຄ່າຕອກ ແລ້ວກະບໍ່ໄດ້ຂຶ້ນມາເລີຍ. ຂ່າວແມ່ຕູ້ພ້ອມແດ່ເນາະ ວ່າເລື່ອງຄ່າຊ່າງຫັ້ນແຫຼະ ຄ່າຊ່າງນີ້ ຄືບ່າວແສນມີຢູ່ແລ້ວ 5 ລ້ານເນາະ ມີແລ້ວ 5 ລ້ານຕອນນີ້ນະນະ ແຕ່ວ່າຄັນເພິ່ນຊິເອົາແພງກວ່ານີ້ ເຮົາກໍຈ້າງບໍ່ໄດ້ ແຕ່ວ່າໃນຕອນນີ້ນະ ບ່າວແສນມີແລ້ວ 5 ລ້ານເດີແມ່ຕູ້ ຄ່າຊ່າງຫັ້ນນະ. ສະບາຍດີແມ່ຕູ້ ສະບາຍດີເດີ. ໂຕເຮັດຫຍັງຢູ່ອັນນີ້? ນອນ ນອນ. ບໍ່ສຳບາຍຫວັດລະນອນ. ເອີ ບໍ່ສະບາຍບໍ່? ເອີ ກິນຢາແລ້ວບໍ່ແມ່ຕູ້? ກິນແລ້ວ. ຊ່ວງນີ້ອາກາດປ່ຽນເນາະ. ແມ່ນ ເປັນຫວັດເປັນໄອພີ່ນ້ອງເອີຍ. ເປັນໄອໄດ້ສອງມື້ລະ. ສອງມື້ແລ້ວບໍ່? ແມ່ນ. ໂອ້ ເປັນຫວັດສອງມື້ແລ້ວ. ເອີ ເພາະວ່າມາແຕ່ເກົ່າກໍບໍ່ເຫັນແມ່ຕູ້ເພິ່ນນອນພີ່ນ້ອງເອີຍເນາະ ບໍ່ສະບາຍ. ເອີ ຄືກັນ ທາງລູກກໍຄອກໆແຄກໆຢູ່. ມັນຫວັດນີ້ແຫຼະ ປືດໆປາດໆຢູ່. ມັນແທ້ໆລູກເອີຍ ໝົດອັນນີ້. ເອີ ໂດຍ ໂດຍ. ເປັນລະນອນຢູ່. ເປັນຫວັດເປັນໄອຊ່ວງນີ້ກໍໄດ້ພີ່ນ້ອງເອີຍເນາະ. ທາງລູກເອງກໍຍັງບໍ່ທັນໄດ້ເຊົາຊ້ຳ ນີ້ຍັງຕັນຢູ່ນີ້ກະ. ເອີ ເອົາຊື້ ນີ້ພີ່ນ້ອງເອີຍເນາະ ນົມ ນີ້ປາແຫ້ງເດີແມ່ຕູ້ເດີ ປາແຫ້ງນີ້. ເພາະວ່າກໍຍ່າງຕາກແດດໄວ້ອີກກໍໄດ້ ມັນຈັ່ງກອບຫັ້ນນະ. ປາແຫ້ງ ແລ້ວກໍກັບຫຍັງນະ ມະຂາມ ເອົາໄປສູ່ກັນກິນ. ໂອ້ ຂາມເພິ່ນເອົາມາໃຫ້ ຂາມຫວານບໍ່ຢູ່? ຂາມກາງ ຂາມກາງ. ບໍ່ຊາດຫວານປານໃດເນາະ. ບໍ່ຊາດຫວານຄືແຕ່ກ່ອນ. ໂດຍ ອັນນີ້ມີນົມ ແລ້ວກໍກັບຂະໜົມ ແລ້ວກະໝາກແຕງພີ່ນ້ອງເອີຍເນາະ ຊື້ມາຕ້ອນເພິ່ນ ກະເອົາເງິນອອກທາງແມ່ຍາຍຕາແຫຼະ ຊື້ມາໃຫ້ເພິ່ນ. ເບິ່ງ ດຽວໄມ້ໃຫ້ເບິ່ງຕູ້ກ່ອນ. ໂທດເດີແມ່ຕູ້ ຮູດນີ້ໄມ້ກ່ອນ ມັນກ່ອນພີ່ນ້ອງເອີຍ. ໂອ້ ອຶບ ເປັນຫວັດຄືກັນແຫຼະລູກກໍໄດ້. ເປັນຫວັດນີ້. ເອີ ໂທ້ ພີ່ນ້ອງເອີຍ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສຸຜູ້ສຸຄົນພີ່ນ້ອງເອີຍ. ເບິ່ງໄປເອົາກ້ອງມາອີກກ່ອນ ຄືໄກແທ້. ພີ່ນ້ອງເອີຍ ໃຫ້ແມ່ຕູ້ລາວມານັ່ງຢູ່ລຸ່ມພີ້ເນາະ ມັນຈັ່ງໂລ່ງແດ່ເນາະແມ່ຕູ້ເນາະ. ເອີ ໂທ້ ໜາວບໍ່ແມ່ຕູ້? ບໍ່ໜາວປານໃດ. ບໍ່ໜາວປານໃດບໍ່? ເອີ ແດດແທ້ນີ້ເນາະພີ່ນ້ອງເອີຍ ຮ້ອນແດດແທ້. ເບິ່ງ ບໍ່ໃຊ່ ມານັ່ງພີ້ກໍໄດ້ ໃຫ້ແມ່ຕູ້ນັ່ງຍາກກວ່ານີ້ກໍໄດ້. ເຮົາບໍ່ໄດ້ເອົາແນວປູມານັ່ງປູນີ້ເນາະ. ບໍ່ໄດ້ດອກ. ນັ່ງໂລດບໍ່ແມ່ຕູ້? ນັ່ງໂລດ. ນັ່ງໂລດເນາະ. ແມ່ນ. ເອີ ໂທ້ ບໍ່ໄດ້ຂຶ້ນມາຫຼາຍມື້ເນາະແມ່ຕູ້ເນາະ. ແມ່ນ. ເອີ ໂທ້ ຄິດຮອດຢູ່ບໍ່? ຄິດຮອດຢູ່. ໄປທາງໃດເດ້ຕິ? ໄປທາງໃດເດ້ວະ? ຢູ່ດີມີແຮງຢູ່ບໍ່? ເອີ ບໍ່ໄດ້ຂຶ້ນມາຫາແມ່ຕູ້ຫຼາຍມື້ເຕີບພີ່ນ້ອງເອີຍເນາະ ຕັ້ງແຕ່ມື້ອັນມາຈ່າຍໄມ້ເນາະ ມາຈ່າຍຄ່າໄມ້ຄ່າຕອກ ແລ້ວກະບໍ່ໄດ້ຂຶ້ນມາເລີຍ. ທາງອາຈານເພິ່ນມາຢູ່ບໍ່ມື້ນີ້? ເພິ່ນໄປທາງໃດ? ມັນຢູ່ເຮືອນ. ຢູ່ເຮືອນບໍ່? ເພິ່ນຢູ່ເຮືອນນັ້ນແຫຼະ. ອໍ ເພິ່ນຢູ່ເຮືອນຢູ່ເນາະ. ເຈົ້າ. ເອີ ຜູ້ໃດຈັກໜ່ອຍເຮົາຈັ່ງຊິໂທເພິ່ນມາໂອ້ລົມກັນພີ່ນ້ອງເອີຍເນາະ. ຊິມາລົມເລື່ອງຄ່າຊ່າງມື້ນີ້. ຄ່າຊ່າງເຫັນໄດ້ບໍ່ລູກ ເວົ້າແພງເອົາແທ້ໆ ມັນເກີນຄວນ ແມ່ກໍວ່າ ເຮັດຫຍັງສູ້ລະຫາປະຊາຊົນປຸກເອົາເສຍດີກວ່າລູກເອີຍ ບໍ່ແມ່ນເວົ້າດອກ. ຄ່າມືຄ່າຕີນກໍໂພດດອກ ໄມ້ກໍເທົ່ານີ້ ກໍບໍ່ໄດ້ໃຫຍ່ໄດ້ສູງ ໃຜເວົ້າກະດຽກກະດໍ ແມ່ກໍຄິດເຫັນພວກລູກກັນແລ້ວ. ຄືວ່າໂພດ ຄັນຊິບອກເພິ່ນນະຫັ້ນ ເພິ່ນຢ້ານເພິ່ນເວົ້າ ລູກເອີຍ ວ່າມັນໜັກມັນໜາແຫຼະ ແມ່ບໍ່ໃຫ້ລູກສັ່ງອີກໄດ໋ ໃຫ້ຊາວບ້ານເຮັດໃຫ້ຊິ ໃຫ້ພວກຄົບແລ້ວ ແລ້ວໃຫ້ພວກລູກນັ້ນ ທຽນຂໍຄວາມຊ່ວຍເຫຼືອນຳບ້ານນີ້ແຫຼະ ເຂົາເຈົ້າກໍເບິ່ງຢູ່ດອກລູກເອີຍ ມັນພິລຶກ ເພິ່ນເວົ້າ ຄ່າມືຄ່າຕີນກໍຊິເບິດນ້ຳມັນພໍຮອດບໍ່ 2 ລິດ. ໂອ້ຍ ອັນບາກເສົານີ້ນ້ຳມັນລິດໜຶ່ງກໍຍັງບໍ່ຢາກເບິດ ບາກເສົາມັນບໍ່ໄດ້ຍາກເດ້ແມ່ຕູ້ ລິດໜຶ່ງກໍບໍ່ເບິດ ແມ່ວ່າບັດເວົ້າເພິ່ນວ່າ ເປັນລ້ານ ຄ່າຕີນຄ່າມືກໍເປັນລ້ານ ເປັນ ເອົາພໍໆຮອດ 10 ລ້ານ ໂອ້ຍ ຄັນ 10 ລ້ານລະເຊົາແທ້ລູກເອີຍ ແມ່ນອນຫາໄທບ້ານເອົາ ເບິດເທົ່ານັ້ນແຫຼະລູກເອີຍ ເອົາເຕັມທີ່ລູກ 10 ລ້ານ 3 ແສນ ເອີຍ 10 ລ້ານ 7 ແສນ 90 ພັນ ມັນກໍໂພດ ກໍເລີຍວ່າ ເອົາ ຄັນ ກໍເລີຍມາ ຊິມາຕໍ່ລອງເພິ່ນ ຖ້າວ່າເພິ່ນລົດໃຫ້ໄດ້ສ່ຳນີ້ ເຮົາກໍຈະຕົກລົງກັນ ແມ່ນ ຄັນວ່າຢູ່ລະຫວ່າງເຮົາຈະຂໍເພິ່ນນະ ບ່າວແສນຢາກເວົ້ານຳເພິ່ນນະວ່າຈັກ 4 ລ້ານ ຫຼືວ່າແພງສຸດກໍ 5 ລ້ານຊີ້ນະ ຫັ້ນກໍຍັງໜັກ ຍັງໜັກຢູ່ບໍ່ແມ່ຕູ້? ຍັງໜັກແມ່ວ່າ ອໍ ຫຼືວ່າເຮົາ ອັນບໍ່ຊະ ຫຼືວ່າຈັ່ງໃດ ຫາຊ່າງ ຫາຊາວບ້ານເຂົານີ້ ເພິ່ນຊິບໍ່ວ່າເຮົາບໍ່ແຫຼະແມ່ຕູ້? ເອົ້າ ວ່າບໍ່ໄດ້ເລີຍ ເຮັດແນວໃດວ່າພວກລູກມັນຈຶ່ງຍໍບໍ່ໄດ້ ວ່າແນວນີ້ແລ້ວກໍກະເດຍກະເດາະ ແລ້ວກໍຍໍບໍ່ໄດ້ ໃຫ້ແມ່ໃຫຍ່ເຮັດເອງຈ້ະ ວ່າແນວນີ້ນະ. ປະຖິ້ມກໍບໍ່ປະດອກ ອັນແນວໃດກໍຂ້ອຍກໍຊິເບິ່ງນຳຢູ່ ວ່ານີ້ ຄັນແມ່ຊິເວົ້າໃສ່ນະຫັ້ນພັດໂພດ ແມ່ກໍຢ້ານເຂົາ. ກໍຄືເຮົາເວົ້າໃຫ້ເພິ່ນກໍ ເພິ່ນເບິ່ງຄລິບ ເພິ່ນເບິ່ງຄລິບ ເພິ່ນກໍຊິຈັກເດ້ນີ້ ເຮົາເວົ້າຊີ້ກໍໄດ້. ຮູ້ຈັກຫັ້ນແຫຼະ ກໍບໍ່ ອັນນີ້ເຮົາບໍ່ໄດ້ເວົ້າວ່າ ຄືເຮົາເວົ້າຕາມເຫດຕາມຜົນ ບໍ່ໄດ້ເວົ້າວ່າ ບໍ່ໄດ້ວ່າໃຫ້ກັນແນວນັ້ນແນວນີ້ດອກເນາະ. ເວົ້າເຫດແລະຜົນຊີ້ນະ ຄືຄວາມໝາຍເຮົາກໍບໍ່ໄດ້ວ່າອາຈານແນວນັ້ນແນວນີ້ດອກພີ່ນ້ອງເອີຍເນາະ. ກໍບໍ່ໄດ້ວ່າ ກໍຄຸຍກັນໄປເນາະ ກໍມາຄຸຍກັນ ດຽວບ່າວແສນຊິຄຸຍກັນກັບເພິ່ນ ລອງໂອ້ລົມກັນຫັ້ນນະ ເພາະວ່າເຮົາກໍໄດ້ເຂົ້າຫາທາງເພິ່ນແລ້ວ ເຮົາກໍບໍ່ຢາກ ຄືແບບວ່າ ຄັນຄືວ່າຊິໄປເອົາຊ່າງຜູ້ໃໝ່ມາ ກໍຍັງວ່າ ມັນແບບ ອັນນັ້ນເພິ່ນໂພດຊີ້ນະ ເຮົາກໍ ຖ້າເພິ່ນລົດໃຫ້ໄດ້ສ່ຳໃດເຮົາກໍເອົາຫັ້ນນະ ມັນຈັ່ງບໍ່ ເພິ່ນຫຼຸດໃຫ້ສ່ຳໃດ ສ່ຳໃດນະ. ມັນໜັກ ເຮົາກໍສົມມຸດວ່າ ແມ່ນຢູ່ ຍໍຊື່ໆ 4 ລ້ານຍັງແຮງເຕີບໄດ໋ລູກ ຍັງໜັກເຕີບໄດ໋ ຄັນແມ່ນຫາບກໍດີ ຍັງບໍ່ເຄິ່ງກັນປານໃດເນາະ ມັນບໍ່ເຄິ່ງ. ເຮົາກໍວ່າປາໂຕວ່ານະ ອັນໃດລູກຈັ່ງວ່າ ໂອ້ ໄດ້ເດ້ ບາດນີ້ວ່າ ກະທີ່ຈິງແລ້ວກະທາງລູກກະໄດ້ຄຸຍກັນກັບເພິ່ນນັ້ນແຫຼະ ໃນໂທລະສັບຊີ້ນະ ຈັ່ງໄດ້ຂຶ້ນມານະແມ່ຕູ້. ກະຮູ້ກັນຄ່າວໆແລ້ວແຫຼະ ເລື່ອງຄ່າຊ່າງຫັ້ນນະ. ເພິ່ນແຈ້ງໄປມື້ນັ້ນວ່າ 13 ລ້ານ 13 ລ້ານ 7 ແສນ 90 ພັນ. ລູກກໍເລີຍວ່າ ເອົ້າ ມີ 90 ພັນອີກ ແລ້ວກໍມີຄ່ານ້ຳມັນ ຄ່າບາກເສົາ ຄ່ານ້ຳມັນ ເສົາ ເສົາ ຄ່ານ້ຳມັນນີ້ຄື ນ້ຳມັນ ຄ່ານ້ຳມັນມັນບໍ່ຮອດລ້ານ ບາກເສົາມັນບໍ່ຮອດລ້ານດອກ ນີ້ເຮົາບາກເສົາອັນນີ້. ແມ່ນ ແຕ່ເຮົາຊິເອົາເລື່ອຍມືມາເລື່ອຍເອົາກໍຍັງໄດ້. ກະ ຄັນວ່າໝູ່ຢາກຊ່ວຍກໍແທ້ ບໍ່ ຄືເປັນຫຍັງ ເບັກຄຸງເຫຼັກກໍຍັງໄຄ ອັນນີ້ລົດຮອດ 13 ລ້ານປາຍພຸ້ນ ປາດໂທ້ ເຊົາ ເຊົາ ເຊົາ. ຄືເປັນຫຍັງລູກຈັ່ງວ່າ ຄວາມຊ່ວຍເຫຼືອປະຊາຊົນເອົາ ຄືລູກເປັນຫຍັງຈັ່ງວ່າ ເພາະວ່າຄືທາງເຮົາເອງນີ້ກະເຄີຍເຮັດເຮືອນມາຫຼາຍ ຫຼາຍໝ່ອງຫຼາຍບ່ອນແລ້ວ ມັນກໍເຕັມທີ່ລູກ ແມ່ກໍເຕັມທີ່ລູກຄືກັນ ເຫັນວ່າເວົ້າໄດ້ກໍດີ. ຄືທາງພວກລູກນີ້ກະບໍ່ແມ່ນເງິນເຈົ້າຂອງ. ແມ່ນ ຄືເປັນຫຍັງມັນແພງ ເຮົາກໍວ່າແພງ ເພາະວ່າເຮົາກໍຢາກແບ່ງເບົາຜູ້ໃຫຍ່ທີ່ວ່າຜູ້ເພິ່ນອອກເງິນຫັ້ນ ກໍອີ່ຕົ້ນເພິ່ນ. ແມ່ນຢູ່ວ່າເຖິງວ່າຈະບໍ່ແມ່ນເງິນເຮົາເອງກໍຕາມ ແຕ່ຖ້າມັນບໍ່ສົມຄວນເຮົາກໍບໍ່ຮັບ. ມັນບໍ່ສົມຄວນແລ້ວ ແມ່ຈຶ່ງວ່າ ເຮົາກໍບໍ່ເອົາຊີ້ນະ. ອັນນັ້ນປານໃດ ມັນກໍເຕັມທີ່ ເຫັນວ່າລູກກໍດີ ມັນໜັກ ແມ່ກໍບໍ່ໃຫ້ຫາບກະໂດະດອກ ອັນນີ້ໂພດແລະໜັກແຮງ. ແມ່ນແຕ່ວ່າແມ່ເວົ້າ ຈັກຊິຜິດຊິຖືກລູກ ເຕັມທີ່ລູກໂພດ. ກະບໍ່ເປັນຫຍັງ ໄດ້ລົມກັນກັບເພິ່ນໃໝ່ກໍໄດ້ເນາະ ລົມເບິ່ງ. ບໍ່ເປັນຫຍັງດອກ ເຮົາກະຍັງບໍ່ໄດ້ຕົກລົງກັນເດ້ ເພິ່ນເວົ້າສະເໜີລາຄາມາເນາະ. ແມ່ນ ເຮົາກະບໍ່ໄດ້ຕິໄດ້ວ່າເພິ່ນດອກ. ແມ່ນີ້ກໍພິຖາມເພິ່ນ ພິຖາມຢູ່. ເພ ພິ່ນມາຢູ່ບໍ່ ຕັ້ງແຕ່ ມາຢູ່ ມາແລ້ວເພິ່ນວ່າແນວນີ້. ເພິ່ນວ່າຈັ່ງໃດແມ່ຕູ້? ໃສ່ແມ່ ເພິ່ນວ່າ ໂອ້ ເຫິງແລ້ວບໍ່ເຫັນມາເນາະ. ໂດຍ. ຢ້ານເບິດງົບແລ້ວວ່າ ຢ້ານບໍ່ໄດ້ງົບ. ເພິ່ນວ່າ ຈັກແລ້ວ ຂ້ອຍກໍບໍ່ຈັກມາຫຼືບໍ່ມາ ກໍບໍ່ຈັກນຳເພິ່ນ ຂ້ອຍວ່າ. ໂດຍ. ຖ້າເພິ່ນມາແລ້ວກໍມາ ຂ້ອຍວ່າ ຄັນວ່າເພິ່ນເບິດງົບແລ້ວກໍໝົດ ຂ້ອຍກໍວ່າແນວນີ້ແຫຼະ ກໍຄອຍຖ້າຢູ່ນີ້ແຫຼະ ຂ້ອຍກໍເລີຍວ່າແນວນີ້ ແລ້ວຂ້ອຍລະໂງ່ຖາມເພິ່ນຄືນ ບໍ່ຈານ ຖ້າວ່າເບິດງົບແລ້ວ ໄມ້ອັນນີ້ນະ ມັນມາຕົກຮອດແລ້ວ ຂ້ອຍຊິເຮັດປຸກເອງນີ້ຊິໄດ້ບໍ່? ອໍ ຕູ້ເວົ້າແນວນີ້ເນາະ. ເວົ້າແນວນີ້ນຳເພິ່ນນະ ໄດ້ຫັ້ນແຫຼະເພິ່ນວ່າ ກໍໄດ້ຫັ້ນແຫຼະເພິ່ນ. ຫາກຂ້ອຍນີ້ກໍໃຫ້ປະກໍບໍ່ປະດອກວ່າ ອັນນັ້ນກໍ ຍັງຊິມາເຮັດນຳຢູ່ດອກ ເວົ້າໄປນີ້ໄດ ເວົ້າ ຢ່າແລ້ວບາດນີ້ ເພິ່ນເວົ້າແນວນັ້ນກໍຢ່າ ອາດຊິມາເບິ່ງນຳຢູ່ວ່າຊັ້ນເນາະ. ຊິມາເບິ່ງນຳຢູ່ ຊິມາເຮັດນຳຢູ່. ເຮັດນຳຢູ່ ແລ້ວຂ້ອຍລະຄິດວ່າ ຖ້າມັນຄືໜັກກະເດຍກະດໍ ລູກຂ້ອຍນັ້ນໄດ້ຊິຫາບຂຶ້ນ ເວົ້າໂລດ 10 ປາຍລະ ແລ້ວຂ້ອຍກໍເວົ້ານີ້ ບໍ່ປາກອີກແລ້ວບາດນີ້ ຂ້າແມ່ກໍເລີຍບໍ່ຈັກຢູ່. ເອົາເນາະ ມັນຊິວ່າແນວໃດ ບໍ່ ເຮືອນກໍເຮົາບໍ່ໄດ້ວ່າເຮັດຫຍັງໃຫຍ່ ທີ່ຈິງແລ້ວນະ ວ່າແສນກໍຢາກໄດ້ແຕ່ຫົກເສົາແຫຼະແຕ່ກີ້ນະ. ບັດນີ້ເພິ່ນວ່າມັນບໍ່ໄດ້ແບບມັນ ລູກກໍເພີ່ມໃຫ້ເກົ້າເສົາ. ລູກກໍວ່າ ຕອນແລກນະມີແຕ່ວ່າຫົກເສົາໜຶ່ງໄດ໋ ແມ່ນ. ບັດນີ້ເພິ່ນວ່າ ເອົ້າ ມັນບໍ່ໄດ້ຕາມແບບທີ່ເພິ່ນແຕ້ມຕາລາງອອກມາ ລູກກໍເລີຍວ່າ ໂອ້ ຊັ້ນກໍເພີ່ມໄດ້ອີກເກົ້າເສົາກໍໄດ້ ເພາະວ່າໃຫ້ມັນໄດ້ແບບມັນຫັ້ນນະ. ບັດນີ້ເພິ່ນວ່າ ເອົາ ເກົ້າເສົາກໍຍັງບໍ່ໄດ້ ຕ້ອງເປັນ 12 ເສົາ. ລູກກໍເລີຍວ່າ ເອົ້າ ໜາໄປເລື້ອຍ 12 ເສົາ ເຕັມທີ່ລູກ ໄປນຳ ເຫັນວ່າ ອັນ ຄວາຍໄລ່ນຳບວກກໍດີ. ກໍເລີຍວ່າ ເອົ້າ 12 ເສົາ ມັນບໍ່ແມ່ນ ມັນເກົ້າເສົາມັນກໍເຮັດໄດ້ຄືເກົ່າວ່າ ມັນບໍ່ ຄືເລື່ອງເຮືອນຄົວເຮົາຕັດອອກກ່ອນ ຄືເລື່ອງອັນວ່າຊານນ່ະນະ ຊານເຮົາເຮັດທີຫຼັງກໍໄດ້ ບໍ່ເປັນຫຍັງ ແຕ່ມັນກໍບໍ່ໄດ້ມີແນວມຸງຢູ່ແລ້ວ ຊານນັ້ນໄມ້ກິດໆ. ນີ້ໄມ້ອັນນີ້ເຮັດເອົາໄປເຮັດກໍໄດ້ ຊານນະ ຊານນັ້ນ ກໍຄືຕົວນີ້ນະ ມັນບໍ່ມີຊານ ແຕ່ວ່າມັນຈະອອກມາເປັນເຮືອນຄົວ ແລ້ວກໍເຮົາເຮັດແຕ່ງຢູ່ແຕ່ງກິນຢູ່ຫັ້ນເລີຍກໍໄດ້ ຊີ້ນະ. ລູກກໍບອກໄວ້ເດ້ວ່າມັນມີປະຕູນຳ ມີປ່ອງຢ້ຽມນຳ ລູກບອກຕັ້ງແຕ່ຕົ້ນບໍ່ໄດ້ໃຫ້ເພິ່ນຄຳນວນນະ ບໍ່ແມ່ນຊິວ່າມາ ເຮົາບໍ່ບອກງານເພີ່ມໄດ໋ ຊິວ່າໄລ່ເອົາຕາມຫຼັງບໍ່ໄດ້ ເພາະວ່າມັນຕ້ອງ ເຮົາຄຸຍກັນແຕ່ແລກເດ້ ແມ່ນ ວ່າເພິ່ນເຂົ້າໃຈເດ້ ຈັ່ງໂຕະຈັ່ງຄຸຍກັນເນາະ. ມີແຕ່ເວົ້າເພິ່ນໃຫ້ມັນແລ້ວຊະກ່ອນໄດ໋ ມາໃນປີເຮັດແລ້ວໜ້ອຍໜຶ່ງ ພັດໄປໄລ່ເອົາ 10 ລ້ານ 20 ລ້ານແລ້ວ. ກໍຍັງດີ ແຕ່ວ່າຄືຕອນນີ້ນະ ເຮົາຍັງບໍ່ໄດ້ຕົກລົງ ແຄ່ຄຸຍກັນ ແຄ່ຄຸຍກັນຊື່ໆ ຍັງບໍ່ໄດ້ຕັດສິນໃຈເຮັດວ່າໃຫ້ເພິ່ນເຮັດຊີ້ນະ. ແຕ່ວ່າຂອງມັນກໍບໍ່ສົມເນສົມຄວນ ເຮືອນກໍມັນກໍບໍ່ແມ່ນ ພັງເວົ້າ 10 ປາຍລ້ານແລ້ວ ເຮືອນເລລາກໍບໍ່ປານໄດ້ລູກ. ເພາະອັນ ບໍ່ ຄືຄວາມຈິງກໍຕາມບ້ານນອກບ້ານນາເຮົາໄປຊີ້ ເພິ່ນຈ້າງກັນບໍ່ແພງດອກ ກໍຈ້າງກັນທຳມະດາ ຄົນທົ່ວໆໄປຊ່ອຍກັນ ຕ່າງຊ່ອຍກັນຊີ້ນະ. ກໍຄືຢູ່ໃນເມືອງມັນກໍເວົ້າອີກແບບໜຶ່ງ ແມ່ນບໍ່ລະ? ມັນກໍຕາມເຂດບ້ານເນາະ ແມ່ຕູ້ເນາະ. ເຂດບ້ານ ເຮົາກໍບໍ່ ຄັນຖືວ່າເພິ່ນເວົ້າໃນລາຄາສົມມາພໍຄວນ ເຮົາກໍ ຖ້າມັນພໍສູ້ໄດ້ ເຮົາກໍຕົກລົງກັບເພິ່ນ ຄືມັນສູງຫຼາຍ ເຮົາກໍຕໍ່ເພິ່ນລົງມາອີກຊີ້ນະ. ເຮົາກໍ ຕໍ່ເພິ່ນເບິ່ງ. ແມ່ນ. ມັນໜັກຫຼາຍລະແມ່ໃຫ້ຢຸດ ປະໃຫ້ໄທບ້ານເຮັດໃຫ້ ໝົດເທົ່ານັ້ນເດ້ລູກ. ເນາະ ພີ່ນ້ອງເອີຍ ແມ່ກໍເຕັມທີ່ລູກຄືກັນ ແມ່ກໍຄິດຫ່ວງຄືກັນ ຊິໃຫ້ລູກໝົດ ແມ່ກໍບໍ່ດີໃຈ. ຄືວ່າແຫຼະ ທາງຜູ້ລູກເອງກໍບໍ່ໄດ້ມີເງິນຊ່ອຍແມ່ຕູ້ແຫຼະ ກໍມີແຕ່ມາເປັນ ແມ່ກໍຄິດເຫັນຄຸນງາມຄວາມດີ ມີແຕ່ພວກລູກນະມາເປັນອັນວ່າແນວທາງ ຫຼືວ່າແນວທາງ ແມ່ນ ເປັນສະພານໃຫ້ຜູ້ໃຫຍ່ເພິ່ນຊື່ໆ ກໍບໍ່ໄດ້ແມ່ນເງິນແມ່ນຄຳເຈົ້າຂອງ ແຕ່ວ່າອັນໃດທີ່ມັນບໍ່ໂອເຄ ເຮົາກໍບໍ່ໂອເຄນຳ ກໍເພາະວ່າເຮົາຮູ້ເຮົາເຫັນ ເຮົາຈັກວ່າ ອັນໃດມັນສົມຄວນ ຫຼືວ່າອັນໃດມັນທີ່ວ່າບໍ່ນັ້ນ ເຮົາກໍຕໍ່ລອງກັນເນາະ. ແມ່ນ. ອັນໃດທີ່ວ່າມັນໂອເຄກໍໂອເຄຕາມກັນ ພີ່ນ້ອງເນາະ. ພຸ້ນກໍໂອເຄ ພີ້ກໍໂອເຄ ໃຫ້ມັນຈັ່ງໃດພໍໃຈທັງສອງຝ່າຍເນາະ ກັບສອງຝ່າຍ. ແມ່ນ ແມ່ນ. ບາດນີ້ທາງນີ້ວ່າໂອເຄ ມັນກໍທາງນັ້ນກໍໂອເຄ ໄດ້ຫັ້ນແຫຼະລູກ ບໍ່ເຫັນເດ້. ງາມແລ້ວກໍງາມ. ບາດນີ້ຄືເລື່ອງຄ່າສ້າງນີ້ ຜູ້ຈ້າງກໍຢາກຈ້າງຖືກ ຜູ້ສ້າງ ຜູ້ເພິ່ນເຮັດກໍຢາກໄດ້ແພງ. ແມ່ນ. ມັນເປັນແນວນີ້ ປະມານນັ້ນແຫຼະພີ່ນ້ອງເອີຍ. ຈັ່ງວ່າ ໂອ້ຍ ເອົາວ່າຊິຂຶ້ນມາຫາແມ່ຕູ້ເພິ່ນກ່ອນ ວ່າເຫັນ ມື້ນັ້ນເຫັນບໍ່ຕຽງຂຶ້ນມາບໍ່ມື້ນະ? ແມ່ນ. ມາເພິ່ນກໍ ໂອ້ຍ ໂອ້ຍ ເພິ່ນກໍໄດ້ຂຶ້ນກັບ ມີປາເຜົາແດ່ໄດ໋. ໂອ້ ປາເຜົາແດ່ ແລ້ວກໍເຂົ້າໜົມແດ່. ເຂົ້າຕົ້ມເຂົ້າໜົມຄືກັນບໍ່ແມ່ຕູ້? ເຂົ້າຕົ້ມເຂົ້າໜົມ ສິ້ນເສື້ອຜ້າແພເກີບ ໄດ້ລູກຫັ້ນເດ້. ເຕັມເລີຍນີ້ເນາະ. ກໍລູກເພິ່ນເອົາມາໃຫ້ ນ້ອຍແໜ້ນເດ້ເນາະ. ເພິ່ນວ່າຍັງຊິມາອີກເດີແມ່ໃຫຍ່ເອີຍ ຍັງຊິມາອີກ. ເຈົ້າ. ມັນສະດວກວ່າງມື້ໃດກໍມາເນາະ. ມາກໍມາລູກເອີຍ ຢູ່ໃນນີ້ແຫຼະ ຈັ່ງໄປຢູ່ຄົນດຽວ ເອົາ ຢູ່ຄົນດຽວນີ້ແລ້ວ ເຮັດແນວໃດແລ້ວ. ມື້ວານນີ້ກໍມີອີກໄດ໋ລູກ. ມີບໍ່? ໃຜປະຕູມາ? ຈັກຊື່ແນວໃດ ຖາມອາຈານເລີດ. ມື້ວານນີ້ຜູ້ມາເນາະ. ມາ. ເພິ່ນມາຢູ່ພຸ້ນບໍ່? ຮະ? ຢູ່ໂຮງຮຽນບໍ່? ມາໂຮງຮຽນ ມາໂຮງຮຽນແລ້ວບາດນີ້ເພິ່ນລ່ວງມາພີ້ເລີ ເພິ່ນເຫັນພີ້ນາ ເພິ່ນເຫັນແລ້ວເພິ່ນມາຫາແມ່ອີກນະ ເພິ່ນກໍເອົາເງິນໃຫ້ວານກໍແສນໜຶ່ງ. ຈັກຊື່ແນວໃດລືມ. ແມ່ກໍຮູ້ ອຳບໍ່ ຫຼືແນວໃດ? ຊື່ອຳ ຊື່ອໍບໍ່? ອຳ. ອຳ ຊື່ອຳ ບ່າວອຳບໍ່? ແມ່ນ. ໄດ້ຍິນນະວ່າມາ ແມ່ ລູກຍັງຊິມາອີກເດີແມ່ເອີຍ ວ່າເທື່ອໜຶ່ງ. ມາແລ້ວກໍ ໂອ້ຍ ໂອ້ຍ ຂ້ອຍນີ້ນ້ຳຕາອອກແລ້ວ ລາວວ່າ ໂອ້ຍ ລູກເອີຍ ຄືວ່ານ້ຳຕາອອກ ຂ້ອຍນ້ຳຕາອອກນຳລາວແລ້ວໄດ໋ ບ້ານເມືອງເອີຍ ລາວວ່າ ກະດິກກະດໍດອກອັນນີ້ ປະຊາຊົນເອີຍ ລາວວ່າ ໃຜຢາກເບິ່ງກໍເບິ່ງຊະໄດ໋ນີ້ ອາຍຸ 90 ປາຍປີແລ້ວນີ້ ຍັງໄປຮັບຈ້າງກ່ຽວເຂົ້າກິນເອງ ເນາະ. ຂ້ອຍນີ້ນ້ຳລາຍ ນ້ຳຕາອອກແລ້ວໄດ໋ ບໍ່ໄຫ້ກໍດີຫວາ ລາວວ່າ. ບໍ່ໄຫ້ນ້ຳຕາຍັງອອກເລີຍເນາະ. ຊ່າງເວົ້າໃຫ້ຫົວແທ້ໆ. ໂຢ ເພິ່ນເຫັນແມ່ຕູ້ຢູ່ຜູ້ດຽວ ເພິ່ນກໍເວົ້າໃຫ້ຫົວເລີຍ ຜູ້ດຽວນັ້ນແຫຼະ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງໄດ້ກິນ? ກິນສົມຜັກ. ສົມຜັກບໍ່? ຊີ້ນໝູກໍມີ ເຂົາເອົາມາໃຫ້. ສົມຜັກມາແຕ່ໃສແມ່ຕູ້? ບໍ່ໄດ້ຢາກ ສົມຜັກເຮືອນນີ້ຄັນ. ບໍ່ມີຫຍັງເພິ່ນກໍແບ່ງໃຫ້ນີ້ກໍເນາະ. ເຂົາກໍແບ່ງ ເບິດຕິ ແຕ່ບ້ານແຕ່ເມືອງຄູ່ຄົນ. ເຂົາໃຫ້ຄົບໃຫ້ກິນເນາະ ຄູ່ຄົນ. ເພິ່ນບໍ່ເຫັນລູກເຂົາ ແນ່ໆ ບັດນີ້ເນາະແມ່ຕູ້ເນາະ. ແມ່ນ. ບໍ່ເຫັນລູກກໍເປັນໄດ້ ໄຂ້ບໍ່? ບໍ່ ບໍ່ໄດ້ໄຂ້ ຫວັດ ລູກບໍ່ໄດ້ຊື່ໆ. ເປັນຫວັດເປັນໄອ ມັນກໍເປັນ ເປັນຫວັດເປັນໄອ ມັນເປັນປົກກະຕິແຕ່ລະປີເນາະ. ມັນແຕ່ລະປີ ແຕ່ວ່າດອກເມືອດບ້ານແລ້ວມັນແນວນີ້. ແມ່ນຢູ່ ເຮົາຊ່ວງນີ້ມັນກໍ ຄົນທີ່ບໍ່ເຄີຍເປັນກໍເປັນແຫຼະ ເປັນທຸກຄົນ. ຫວັດດອກເມືອດນີ້ພໍແລ້ວໄດ໋ລູກເອີຍ. ຫວັດດອກເມືອດຕິແມ່ຕູ້? ດອກເມືອດ ແລະດອກເມືອດບ້ານ. ດອກເມືອດ ບ້ານແລ້ວເອົາໂລດແລ້ວ ໃຜກໍ ເອົາ ຊ່ວງໜຶ່ງ ຊ່ວງໜຶ່ງນີ້ມັນໜາວກໍບໍ່ໄດ້ເປັນຫວັດເດ້. ຊ່ວງໜຶ່ງນີ້ມັນໜາວກໍຍັງບໍ່ໄດ້ເປັນຫວັດ ມັນຍັງບໍ່ໄດ້ມີດອກຫັ້ນດອກນີ້ເນາະ. ແມ່ນ. ບັດພໍມີ ພໍອີກໜາວມາຊ່ວງນີ້ບັດເປັນຫວັດບາດນີ້. ແມ່ນ. ມັນໂລດໜັກເບິດສອງຄິວນີ້ ເອົ້າ ເຮັດແນວໃດ ນອນຢູ່. ເຂົາວ່າສັກຢາ ສັກຢາ ກິນຢາ ໂອ້ຍ ກິນຢາກໍສ່ຳກິນຫັ້ນແຫຼະ. ມີກິນແລ້ວບໍ່ຢາ? ກິນແລ້ວ. ຢາໄຂ້ຫວັດບໍ່? ຢາໄຂ້ຫວັດ. ໂດຍ ໂດຍ ກະແນວນັ້ນແຫຼະພີ່ນ້ອງເອີຍເນາະ ທີ່ວ່າເຮົາມາມື້ນີ້ກະວ່າຊິມາຄຸຍກັບຊ່າງຫັ້ນແຫຼະ ຄັນວ່ານັ້ນກະ ຄືຕອນນີ້ ແລ້ວກະມື້ນີ້ນະວ່າຊິມາແຈ້ງຂ່າວແມ່ຕູ້ພ້ອມແດ່ເນາະ ວ່າເລື່ອງຄ່າຊ່າງຫັ້ນແຫຼະ. ຄ່າຊ່າງນີ້ ຄືບ່າວແສນມີຢູ່ແລ້ວ 5 ລ້ານເນາະ ມີແລ້ວ 5 ລ້ານຕອນນີ້ນະນະ ແຕ່ວ່າຄັນເພິ່ນຊິເອົາແພງກວ່ານີ້ ເຮົາກໍຈ້າງບໍ່ໄດ້. ແຕ່ວ່າໃນຕອນນີ້ນະ ບ່າວແສນມີແລ້ວ 5 ລ້ານເດີແມ່ຕູ້ ຄ່າຊ່າງຫັ້ນນະ. 5 ລ້ານແລ້ວບໍ່ໃຫ້ລູກພາເວົ້າຖອກເບິດ 5 ລ້ານ ເອົາໝົດ 3 ລ້ານກ່ອນ. ເອົາເວົ້າເກີນໄວ້ກ່ອນເນາະ. ເວົ້າເກີນໄວ້ກ່ອນ 3 ລ້ານ. ດຽວນີ້ພວກຂ້ອຍນີ້ມີສ່ຳນີ້ ຄັນວ່າເຈົ້າຊິເຮັດໃຫ້ກໍເຮັດ ແລະຂໍຄວາມຊ່ວຍເຫຼືອຊຶ່ງກັນແລະກັນ. ໂດຍ ເພາະວ່າອັນນີ້ສະເພາະຄ່າຊ່າງນະ ບັດນີ້ເຄື່ອງຂອງເຮົາທີ່ເຮົາຊິຊື້ມາໃສ່ ຫຼືວ່າບໍ່ວ່າຈະເປັນສັງກະສີ ຜ້າກະຕາດບໍ່ ນັ້ນນີ້ ເຫຼັກຕະປົມຕະປູ ມັນກໍຍັງຫຼາຍຢ່າງເຕີບຢູ່ເດ້ເນາະ. ມັນກໍຍັງແຮງຢູ່ ມັນຍັງເຕັມທີ່ຢູ່ລູກ. ເພາະວ່າເຮົາກໍ ຖ້າວ່າເງິນທີ່ເຮົາມີ ເຮົາກໍຊິຊື້ມາວ່າຂາດເຫຼືອຫຍັງນຳແດ່ຊີ້ນະ ບາງເທື່ອວ່າ ນັ້ນນີ້ບໍ່ພໍໝົດແຫຼະເນາະ. ຖ້າເຮົາມີເງິນໄວ້ຊື້ເຄື່ອງມາເພີ່ມເຕີມອີກກໍດີຊີ້ນະ. ແມ່ນ. ກໍປະມານນັ້ນພີ່ນ້ອງເອີຍ. ນັ້ນແຫຼະ ທີ່ວ່າລູກຂຶ້ນມາມື້ນີ້ກໍຊິມາແຈ້ງຕົວນີ້ແຫຼະເດີແມ່ຕູ້ເດີ. ເຈົ້າ. ຄ່າສ້າງນະມັນມີແລ້ວ ກໍຜູ້ໃຫຍ່ກໍແມ່ນແມ່ຍາຍຕາຄືເກົ່າຫັ້ນແຫຼະ. ແມ່ຍາຍຕາຜູ້ທີ່ວ່າເພິ່ນເລີ່ມຊື້ຊົງຊື້ເສົາ ຊື້ໄມ້ຊື້ຕອກມາໃຫ້ ແລ້ວກໍບວກສົມທົບກັນກັບບ່າວຈິດເພິ່ນນັ້ນແຫຼະເນາະ. ເຈົ້າ. ກໍຄ່ອຍໆເຮັດໄປ ຄືບ່າວແສນເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ເຮົາກໍຈະພະຍາຍາມເຮັດໃຫ້ມັນແລ້ວເນາະ ເຮືອນແມ່ຕູ້ກໍ ແຕ່ວ່າຊິແລ້ວໄວຫຼືຊ້ານີ້ກໍຂຶ້ນຢູ່ກັບພໍ່ແມ່ພີ່ນ້ອງເພິ່ນຊ່ວຍໆເຂົ້າມາເນາະ. ກໍຄືບ່າວແສນເວົ້າແຫຼະ ກໍບໍ່ແມ່ນເງິນເຮົາເອງ ຜູ້ເຮົາມາ ເຮົາກໍມາເປັນຊື່ໃຫ້ເນາະ ວ່າຜູ້ໃດຄິດ ແລ້ວແຕ່ຜູ້ຄິດເຫັນວ່າຊັ້ນຊະ. ເຮົາກໍບໍ່ໄດ້ວ່າໄປວາກແວນນຳເພິ່ນວ່າ ຕ້ອງຊ່ອຍເທົ່ານັ້ນເທົ່ານີ້ ກໍແລ້ວແຕ່ເພິ່ນຄິດເຫັນເຮົາ. ແຕ່ເພິ່ນຊິຄິດເຫັນ. ແລ້ວແຕ່ເພິ່ນຊິຄິດເຫັນ. ເພິ່ນກໍຄິດເຫັນຢູ່ແລ້ວ. ເພິ່ນກໍຊ່ຳນີ້ແຫຼະລູກເອີຍ. ໂດຍ ຄວາມຄິດເຫັນ ແຕ່ເຮົາຜູ້ຄິດນີ້ແຫຼະ ບາດນີ້ຊິໃຫ້ເພິ່ນນັ້ນເຈັບກໍໂພດດອກ ພີ່ເຈັບກໍໂພດດອກຫັ້ນນະ ແລ້ວກໍໃຫ້ມັນສົມນ້ຳສົມຕອນ. ແຕ່ວ່າກໍຄືເຮົາກໍຄືກັນແຫຼະ ມັນບໍ່ສົມຄວນ ເຮົາກໍຢາກອີ່ຕົນທາງຜູ້ໃດຜູ້ເພິ່ນຈັກເພິ່ນຊ່ອຍແຫຼະເນາະ. ອີ່ຕົນເດ້ ຂ້ອຍກໍດີ. ປະມານນັ້ນແຫຼະພີ່ນ້ອງເອີຍ ກະເພື່ອຊິໄດ້ພີ່ນ້ອງເອີຍ. ທີແລກນະວ່າບ່າວແສນວ່າຊິເອົາແຕ່ຫົກເສົາຫັ້ນນະ ບັດນີ້ເພິ່ນ ແມ່ນ ອາຈານວ່າເພີ່ມຂຶ້ນອີກຊີ້ນະ ເຮົາກໍເລີຍເອົາໃຫ້ມັນໄດ້ເກົ້າເສົາບັດນີ້ນະ. ເສົານີ້ກໍງາມກວ່າອັນນີ້ອີກ ບໍ່ແມ່ນເວົ້າ ອັນນີ້ເພິ່ນຊິເຮັດໂມດ ເພິ່ນເຮັດຫໍປາສາດລາຊະວັງຄືເຮືອນເພິ່ນຫັ້ນແຫຼະນະ ບຸນໃໝ່. ເພິ່ນຊິເຮັດແບບໄມ້ແບບອັນ ໂມດມັນໃນນີ້ເນາະ. ຕ້ອງໄດ້ສ່ຽນໃສ່ໃໝ່ ຕ້ອງໄດ້ລອກກາບອອກອີກ. ແຕ່ວ່າກະນັ້ນແຫຼະຊະພີ່ນ້ອງເອີຍ ກະດິນເຮົານີ້ແຫຼະ ຄັນວ່ານັ້ນມັນບໍ່ວິດເດ້ນີ້ແມ່ຕູ້. ບໍ່ວິດ. ອັນນີ້ມັນສະເພາະແຕ່ໄດ້ແຕ່ຫົກຕົ້ນ ຄັນວ່າຢາກໄດ້ກໍຢູ່ນີ້ນະ ເກົ້າຕົ້ນມັນອອກຮອດພຸ້ນເດ້. ແມ່ນ. ມັນກໍອັນນັ້ນ ແມ່ຈະເຄຍລົງອີກນະລູກ ມັນສູງ. ມັນສູງເນາະ. ມັນສູງ. ແລ້ວເຮົາກໍຍູ້ມາພີ້ອີກເນາະ ຍູ້ມາພີ້ອີກ ໃຫ້ທາງໜ້າໃຫ້ມັນເກີຍອອກມາວ່າໜ້າພີ້ນະ ລູກຄິດວ່ານະ. ຄິດວ່າສູງ ມັນກໍນ້ຳນີ້ມັນບໍ່ຂຶ້ນດອກ ລື່ນ. ບັດນີ້ຄັນວ່າເຮົາຊິເອົາຄືໃນນາຕອນນີ້ນີ້ ດິນມັນຍັງບໍ່ຍຸບເດ້ນີ້. ຍັງບໍ່ຍຸບ ບໍ່ຍຸບກໍຍັງ ມັນຍັງສູງຢູ່ ອັນຍຸບມັນຍັງສູງ. ບໍ່ ຄັນເຮົາ ແຕ່ນ້ຳ ເວລາເຮົາຂຸດ ມັນກໍບໍ່ຂຶ້ນຫຼາຍປານໃດ. ເວລາເຮົາຂຸດຝັງເສົານີ້ ເຮົາຕ້ອງຝັງໃຫ້ມັນ ເຮົາຕ້ອງຝັງໃຫ້ມັນຮອດພື້ນເກົ່ານີ້. ແຕ່ວ່າເຮົາໄປຝັງເທິງນີ້ ຢ້ານຝົນ ຍາມຝົນມານະ ມັນຊິຊຸດລົງໄປອີກ. ມັນຊິ ເພາະວ່າດິນເຮົາ ເຮົາບໍ່ໄດ້ມານ້ຳໄວ້ເດ້. ມັນຕ້ອງຍູ້ມາພີ້ອີກ. ມີບໍ່ລະ ລົດພອດລົດຫຍັງເພິ່ນຢູ່ແຖວບ້ານນີ້ ໃຫ້ເພິ່ນມາດັນເຈືອດເຈືອດໄປອີກນີ້. ມີຫັ້ນແຫຼະ ລົດພອດກໍຢູ່ພຸ້ນນະ. ໃຫ້ເພິ່ນມາຍູ້ໃຫ້ຈັກສອງບາດສາມບາດກໍໄດ້ແລ້ວນີ້ນະ. ບໍ່ເອົາຊ່ຳນີ້ນະ ໃຫ້ມັນເກີຍໄປພຸ້ນ ຮອດທາງພຸ້ນ. ທີ່ຈິງແລ້ວ ອັນນີ້ເຂົາກໍຢາກເຮັດໃຫ້ແລ້ວຫັ້ນແຫຼະ ຫາກໂຕມາ ມາບຽດເສຍ ມາແລ້ວກໍບອກ. ເອົ້າ. ໃຫ້ສັ່ງເອົາລົດຂຶ້ນລົດໄປໂລດ. ເອົ້າ ຊ່າງວ່າແທ້ແມ່ຕູ້. ເຂົາບໍ່ຢາກໃຫ້ເຮັດໃຫ້ແມ່ເດ້ ວ່າຈັ່ງໃດຊະ. ໃຜນະ? ໂຕມານຫັ້ນ ໂຕລູກເຂີຍ ອັນຜູ້ອັນນັ້ນຫັ້ນແຫຼະ. ເອົ້າ. ເພິ່ນພາວ່າພີ່ນ້ອງເພິ່ນເດ້ ມີແຕ່ລູກແຕ່ຫຼານເພິ່ນຫັ້ນແຫຼະ. ເພິ່ນບໍ່ໃຫ້ເຮັດບາດນີ້. ເພິ່ນບໍ່ໃຫ້ເຮັດ. ບໍ່ຕ້ອງເຮັດໃຫ້. ບໍ່ໃຫ້ເຮັດໃຫ້ ແລ້ວກໍຈຳເປັນເຂົາກໍເອົາລົດຂຶ້ນໂລດລູກເອີຍ. ແຕ່ກີ້ເຂົາວ່ານຳຂ້ອຍ ຊິເຮັດຮອດພຸ້ນເລີຍແມ່ນບໍ່? ແຕ່ກີ້ເຂົາຊິເຄຍຮອດພຸ້ນ ແລ້ວແມ່ໃຫຍ່ ອັນເຈົ້າເປັນຫຍັງບໍ່ເວົ້ານຳຫົວໜ້າເພິ່ນວ່າ ອັນໃຫ້ເພິ່ນອັນເກາະຂີ້ດິນໃຫ້ ທັງແມ່ລະເວົ້າວ່າ ເວົ້າແລ້ວເດ້ ເພິ່ນວ່າດຽວນີ້ຢາກໄດ້ເປັນລົດນະບໍ່ໄດ້ ວ່າມາຖອກນະ ໄດ້ຢູ່ ຫາກເພິ່ນເວົ້າແພງ ລົດໜຶ່ງ 800,000 ແມ່ກໍຢູ່ ໂອ້ ຂອງແມ່ຂໍແລ້ວເດ້. ດິນກໍດິນເຮົາແຫຼະເນາະ. ດິນກໍດິນເຮົາ. ເຮົາ ແລ້ວບາດນີ້ແລ້ວ ອ່ະ ແມ່ໃຫຍ່ເອີຍວ່າ ບາດມັນຊິແລ້ວນີ້ລະໃຫ້ເຂົາຂູດໃຫ້ ວ່າຈັ່ງຊີ້. ແມ່ກໍຄິດວ່າຊິໃຫ້ເຂົາຂູດໃຫ້ແມ່ແລ້ວຫັ້ນນະ. ແມ່ງວາກອອກແຕ່ເຂົາຫັ້ນໜ້ອຍໜຶ່ງ ມັນຍ່າງມາແຕ່ທາງນັ້ນມາ ມັນສັ່ງໃຫ້ເອົາລົດຂຶ້ນໂລດລູກ. ໂອ້. ກໍເລີຍບໍ່ແລ້ວ. ເປັນເນາະ. ບໍ່ແລ້ວ ແລ້ວບາດນີ້ມັນເມືອຮອດເຮືອນ ມື້ໃໝ່ມາ ມັນເວົ້າວ່າ ດຽວນີ້ໃຜຢາກໄດ້ດິນຄູນເຮືອນນີ້ກະບອກໂລດ ກວາດເຂົາ ລົດເຂົາເອົາມາໃຫ້ ລົດໜຶ່ງ 400,000 ເພິ່ນວ່າເຂົາມາກວາດໃຫ້ລຽບຮ້ອຍ ບ່ອນປຸກເຮືອນ. ມາເວົ້າແນວນີ້ເສີຍລູກ. ຊິຂາຍດິນຕໍ່ບັດນີ້. ຂາຍດິນຕໍ່. ໂອ້ ເພິ່ນໄລ່ຈັ່ງມາ ອັນດິນນີ້ເປັນດິນຂອງແມ່ຕູ້ແມ່ນບໍ່? ແຕ່ເພິ່ນນະໃຫ້ມາເອົາດິນຂອງແມ່ຕູ້ ຊີ້ບໍ່? ເພິ່ນຄືເຮັດຈັ່ງຊັ້ນ? ຍັງບໍ່ຮູ້ນຳ. ເພິ່ນຄືມາ ຍັງມາໃຊ້ສິດກັບດິນກັບດອນຕອນຫຍ້າຂອງແມ່ຕູ້ຢູ່. ແບບນັ້ນແຫຼະເພິ່ນ. ທີ່ຈິງແລ້ວມັນບໍ່ແມ່ນເດ້ແມ່ຕູ້ ເພິ່ນ ແທ້ຈິງແລ້ວແມ່ນະບໍ່ໃຫ້ມາສັບສົນວຸ່ນວາຍແຫຼະ. ເອົ້າ ເພິ່ນຊິມີສິດຫຍັງ ຄືດິນກໍດິນແມ່ຕູ້ແຫຼະ. ແຕ່ເພິ່ນມີຄຳສັ່ງວ່າໃຫ້ ອັນນີ້ເພິ່ນອ້າງວ່າລູກຫຼານເພິ່ນຂັບລົດນະ ລູກຫຼານເພິ່ນ ເພິ່ນນະບໍ່ໃຫ້ເຂົາເຮັດນະ. ຈັ່ງເປັນຈັ່ງວ່າງຢູ່. ຖ້າວ່າຜູ້ອື່ນນະຄືເຮັດແລ້ວ ເຮັດໄດ້ແລ້ວກໍແລ້ວ ແລ້ວ ແລ້ວກໍແລ້ວ. ຄັນຜູ້ອື່ນເຫັນແລ້ວກໍບອກ ເອີ ເຮັດໃຫ້ມັນງາມໆເດີ ແນວນັ້ນແນວນີ້. ຄັນແມ່ນ ຄັນຄົນຢາກເບິ່ງພໍ່ເບິ່ງແມ່ ແນວນັ້ນນະ. ອັນນີ້ມາມັນ ມືຄວັກເອົາລົດຂຶ້ນລົດ ລາກລົດ ແມ່ກໍງ່ອຍໄປຈັ່ງຊີ້ແຫຼະ. ໂອ້ ເນາະ ບໍ່ແລ້ວຊ້ຳ. ບໍ່ແລ້ວແຫຼະ ກໍບໍ່ແລ້ວ. ທີ່ຈິງແລ້ວເຮົາວ່າ ລູກວ່າມັນບໍ່ໄດ້ຊ່ຳນີ້ນະ ເຮົາ ເພາະວ່າພື້ນທີ່ເຮືອນເຮົາມັນຈະກວ້າງກວ່ານີ້ເຕີບໃດ໋. ອາຈານວ່າໄດ້ ມັນບໍ່ໄດ້ ວ່າຊັ້ນ ເບິ່ງມັນບໍ່ໄດ້. ຊິເຮັດແນວໃດ? ໂອ້ ມັນເຈາະຫຼາຍເນາະ ເສົາບັກຫຼາຍຕົ້ນຊິມາຫຸ້ມໃສ່ອັນນີ້ອັນດຽວ ມັນເປັນໄປບໍ່ໄດ້. ຊິໄປເຮັດແນວໃດ? ເອີ ເສົາຫຼາຍຊື່ໆ ແຕ່ວ່າມັນເຈາະ ມັນກໍຊິມີຄວາມໝາຍຫຍັງ? ແມ່ຢາກສວະລົງອີກ. ສວະລົງ ແມ່ເອົາຈົກສວະ ເອົາລົດນີ້ມາລັນໄປທາງໜ້າອີກໜ້ອຍໜຶ່ງເນາະ. ເອົາລົດ ເສຍໄປອີກ. ເຂົາກໍໄປຖາມເຂົາວ່າ ໃຫ້ມາກວາດໃຫ້ຊ່ຳນີ້ ຊິເອົານຳເທົ່າໃດ? ວ່າກວາດໜ້ອຍໆເນາະ. 400,000 500,000 ໄດ້ບໍ່? ແນວນັ້ນແນວນີ້ ແມ່ກໍຊິພໍຟັງນຳຢູ່ລູກ. ອໍ ຈັກ 300,000 ຈັກ 300,000 ນີ້ກໍພໍຈ້າງຢູ່ນີ້. ແມ່ນ ໃຫ້ເພິ່ນຍູ້ໄປທາງໜ້າໜ້ອຍໜຶ່ງນີ້ນະ. ຟາດລົດແນວນີ້. ແປະໃສ່ວ່າລົດໜຶ່ງ 8 ລ້ານ ເຊົາໄດ້ ຢູ່ດິນກໍກວາດເອົາເອງນີ້ແຫຼະວ່າ. ໂອ້ຍເນາະ ຈັ່ງໃດລະຈ້າພີ່ນ້ອງເອີຍ ບາດນີ້. ໂອ້ ເພິ່ນໄດ້ຈັ່ງມານັ້ນເນາະ ຄືດິນຂອງແມ່ຕູ້ເດ້ຈ້ະ. ດິນຂອງແມ່ຕູ້ຂອງນັ້ນ. ເພິ່ນໄດ້ຈັ່ງບໍ່ໃຫ້ເອົາດິນເອົາດອນໄດ້ຊະແມ່ຕູ້. ເອົ້າ ເພິ່ນມີ ເພິ່ນຄືແບບວ່າໃຫ້ມາເອົາດິນເອົາດອນຂອງແມ່ຕູ້. ໃຫ້ມາເອົາ ໃຫ້ມາເອົາ ແມ່ກໍຢາກໄດ້ຂີ້ດິນນີ້ ແມ່ຄິດເຫັນຫົນທາງນີ້ໄດ໋ ແມ່ຈັ່ງໃຫ້ໄດ້ລູກ. ຄືທາງນີ້ ທາງນີ້ ທາງເພິ່ນມາເອົາດິນຂອງແມ່ຕູ້ບໍ່? ເອີ ຂ້ອຍຄືເຫັນຫົນທາງນີ້ໄດ໋ ພວກລູກເຮັດທາງຢາກໄດ້ດິນ ຊິໄປຫາຊື້ເອົາໃສມາເຮັດ. ແລ້ວເພິ່ນມາເວົ້ານຳແມ່ຕູ້ບໍ່? ອັນຜູ້ທີ່ວ່າມາເອົາດິນນີ້ ເພິ່ນມາເວົ້ານຳແມ່ຕູ້ຢູ່ບໍ່? ເວົ້າ ບໍ່ໄດ້ເວົ້ານຳແມ່ ເວົ້ານຳເພິ່ນ. ເວົ້ານຳ ເວົ້ານຳເພິ່ນເອງ. ເວົ້ານຳເພິ່ນແລ້ວເພິ່ນສັ່ງມາເອົານີ້ເລີຍ. ເພິ່ນສັ່ງມາເອົາ ແລ້ວບາດນີ້ເພິ່ນພາຫົວໜ້າມາໂລດ. ໂດຍທີ່ບໍ່ໄດ້ຖາມແມ່ຕູ້. ມາແລ້ວມາຖາມວ່າ ອັນ ແມ່ໃຫຍ່ວ່າ ພວກລູກຊິມາຈົກໜອງໃດ ຈົກມາໃສ ເຂົາກໍວ່ານີ້ ໃນນີ້ແລ້ວ ຂໍຈົກກໍຈົກ ແມ່ວ່າ ແມ່ຢາກໄດ້ໜອງແດ່ ເຂົາວ່າແນວນີ້ ພວກລູກກໍເອົາຂີ້ດິນ ອັນນັ້ນລະເພິ່ນໄປເວົ້າກັນ. ອໍ ຊ່າງເປັນ ທີ່ຈິງແລ້ວເຮົາບໍ່ຢາກໃຫ້ຈົກກໍຈະເປັນຫຍັງ ດິນເຮົາເນາະ. ເອົ້າ ກໍຂໍບໍ່ໃຫ້ຈົກແລ້ວກໍແລ້ວ ອັນນີ້ກໍຫາຄິດໃສ່ຫົນທາງ. ເອີ ຄືໄວ້ໃຫ້ແບ່ງປັນໃຫ້ເພິ່ນ. ບາດນີ້ເພິ່ນເອົາດິນນະ ເພິ່ນນະບໍ່ໄດ້ຊື້ແມ່ນບໍ່? ເພິ່ນນະ ເພິ່ນເອົາດິນໄປ ເຮົາໄດ້ໜອງຊີ້ບໍ່? ແລ້ວເຂົາເອົາດິນໄປແລ້ວຂ້ອຍໄດ້ໜອງຫັ້ນນະ ຂ້ອຍກໍດີໃຈ ຂ້ອຍກໍມີແຮງຫັ້ນນະ. ແລ້ວບາດນີ້ທາງອັນຜູ້ທີ່ເພິ່ນສັ່ງມາແລ້ວ ເພິ່ນກັບໜອງໂຕນີ້ນະ ມັນຊິເປັນຂອງແມ່ຕູ້ຢູ່ບໍ່ແຫຼະບາດນີ້? ເປັນໜອງແມ່ນະ. ແມ່ນວ່າຢ່າວ່າເພິ່ນວ່າເອົາ ເອົາບໍ່ໄດ້ ຂອງເບິດບ້ານເບິດເມືອງຮູ້ຈັກເດ້. ດິນດອນຕອນຫຍ້ານີ້ເບິດບ້ານເບິດເມືອງຮູ້ຈັກ. ຂອງດິນແມ່ຊື້. ເຫັນວ່າຈະວ່າທາງນັ້ນເຄີຍຢາກໄດ້ໜອງ ຫຼືວ່າສັ່ງຈົກດິນຢູ່ພີ້ ບໍ່ໄດ້ ສັ່ງມາຈົກບໍ່ໄດ້ ແມ່ບໍ່ໃຫ້ແລ້ວ. ອັນນີ້ແມ່ຄິດເຫັນຫົນທາງ ທາງນີ້ກໍຢາກສ້າງທາງ ທາງນີ້ກໍຢາກໄດ້ໜອງ ເອົ້າ ລຸຍ. ແລ້ວບັດນີ້ຂໍຄວາມຊ່ວຍເຫຼືອ ຊ່ຳນີ້ກໍບໍ່ລອດອີກ ບໍ່ລອດແລ້ວນີ້ ເຮັດ ແທນທີ່ເຮັດໃຫ້ແມ່ໃຫ້ມັນແລ້ວ. ໜ້າເຮືອນກວ້າງໃຫຍ່ ເຮົາໄດ້ກໍໄມ້ກໍຫອມໆຢູ່ເດ້. ອໍ ເນາະ ມາສັ່ງປິດໂລດບາດດຽວໂລດນີ້ນະ. ນີ້ທາງເປັນອັນນີ້ເນາະ. ເອົາ ມີແຕ່ເທົ່ານັ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຈັ່ງ ດຽວທາງລູກຊິລົມກັບອາຈານເພິ່ນໃໝ່ເດີປະຕູເດີ. ກໍຍັງ ໄມ້ເຮົາກໍບໍ່ໄດ້ມີຫຍັງຂຶ້ນບໍ່ແມ່ຕູ້? ບໍ່ໄດ້ມີປວກມີຫຍັງຂຶ້ນບໍ່? ບໍ່ ແຕ່ວ່າມັນຈະໂຄ້ງກະດ້າງແລ້ວ. ແຕ່ກີ້ເພິ່ນວ່າຊິມາແນບມານາບ ບໍ່ເຫັນມາໃກ້ເລີຍ. ເອົາມາກໍມາຖິ້ມຊະໄວ້ເລີຍ. ເພິ່ນຄືບໍ່ເອົາມາລ້ຽງໄວ້ນະເນາະ. ອັນນີ້ແມ່ໄປເບິ່ງມື້ນະ ໂອ້ ກໍໂຄ້ງກະດ້າງເບິດແລ້ວ. ຄືລູກຂ້ອຍຂຶ້ນມາວ່າ ຕະກີ້ເພິ່ນວ່າ ຍາຍ ຂ້ອຍຊິມາເຮັດ. ຄືວ່າລູກຊາຍມາບໍ່? ລູກຊາຍກໍມາ ມາຈອບນີ້. ຈອບກໍເພງມັນນັ້ນແຫຼະລູກເອີຍ. ມັນເວົ້າຮອດຝຣັ່ງເມກາ ຮອດທີ່ໃດພຸ້ນແຫຼະ. ຮອດພະຍາຄຸດພະຍານາກຢູ່ໃນທ້ອງໃນໄສ້ມັນ. ຕາມເວົ້າໄປຕາມທີ່ລາວເວົ້າໄປຫັ້ນເນາະ. ເວົ້າໄປເພງມັນນັ້ນແຫຼະ. ແມ່ກໍເວົ້າແນວໃດກໍຕາມມັນແຫຼະ ແຕ່ວ່າ ໂດຍ ເວົ້າຊ້າມັນແຫຼະ ເຮັດແນວໃດກໍຊັ້ນ ມັນກໍບໍ່ວ່າ. ເພິ່ນເດີນໄມ້ແປ້ນມາໃຫ້ໃໝ່ອີກບໍ່? ເອົາ ແຕ່ວ່າໄມ້ແປ້ນໂຕທີ່ວ່າເພິ່ນຍັງບໍ່ໄດ້ເອົາມາເບິດນັ້ນ ບໍ່ຈັກບໍ່? ເທາະອັນແປ້ນເອົາມາບໍ່ເບິດຫັ້ນແຫຼະ. ຄືເຫັນສອງອັນຫຼືສາມອັນແຫຼະ ເອົາມາແປມາຖິ້ມ. ດຽວຊິໄປເບິ່ງ ໄປໄລ່ເບິ່ງກ່ອນພີ່ນ້ອງເນາະ ວ່າມັນຊິມາຄົບບໍ່ຊີ້ນະ. ຈັກໜ້ອຍວ່າບາດເຮັດແລ້ວໂລດ ໄມ້ບໍ່ພໍ ແທ້ໄມ້ຕັດໄລ່ໄມ້ບໍ່ພໍກໍມີເດ້ເນາະ. ແລ້ວເອົາລາວມາແລ້ວ ເອົາກວດເບິ່ງຈານ ໂຕໃດມັນບໍ່ພໍວ່ານີ້ ໃຫ້ເພິ່ນມາໄລ່ເບິ່ງເນາະ. ໄລ່ເບິ່ງວ່າ ເພາະວ່າຢ້ານ ເຮົາຢ້ານແບບວ່າ ບັດເຮັດໄປແລ້ວນີ້ ຈະວ່າ ໄມ້ອັນນີ້ບໍ່ພໍ ຢ້ານມາເຮັ ດແລ້ວມັນ ໂຕນັ້ນກໍບໍ່ພໍ ໂຕນີ້ກໍບໍ່ພໍ ບໍ່ໄດ້ ເພາະວ່າເຮົາ ອັນນີ້ລະກວດເບິ່ງ ງົບປະມານມັນ ຄືມີຈັກອັນ ຄານມີຈັກອັນ ໄມ້ຂີ້ຍົວມັນມີຈັກອັນ ແປ້ມັນມີຈັກອັນ ລູກເວົ້າແນວນັ້ນ. ເພາະເຮົາໄລ່ເບິ່ງບັດນີ້ ໄລ່ເບິ່ງ ຢ້ານເພິ່ນເອົາມາບໍ່ຄົບ ມັນ ຄົບບໍ່ຈຳນວນນັ້ນ ເພາະພວກຂ້ອຍກໍຍັງບໍ່ທັນໄດ້ໄລ່ວ່າຈັ່ງຊີ້ ແຕ່ເຈົ້າເອົາມາແລ້ວເຈົ້າກອງ ກໍເຈົ້າກອງຄົນດຽວ ແຕ່ຂ້ອຍກໍຍັງບໍ່ທັນເຫັນນຳວ່ານີ້. ຊິໄລ່ເບິ່ງຢູ່ແມ່ຕູ້ ມັນບໍ່ພໍມາກໍຄືເຮົາຜູ້ຈ່າຍເງິນເນາະ ເຮົາກໍຢາກຮູ້ແມ່ນແຫຼະ ເຮົາຊື້ໄມ້ໃນໂຮງເລື່ອຍ ເຮົາກໍຍັງເຊັກເບິ່ງເດ້ວ່າ ມັນຈັກໂຕຈັກເສັ້ນຊີ້ນະ ເຮົາກໍໄລ່ເບິ່ງ. ໄປຊື້ໄມ້ໂຮງເລື່ອຍ ເຮົາກໍຍັງຄົບຈຳນວນ ຄືແນວນັ້ນ ຄ້າງແນວນີ້ ເຂົາເຈົ້າໄລ່ໃຫ້ເບິດ. ອັນນີ້ຄືກັນນັ້ນແຫຼະ ເອົາໄລ່ເບິ່ງ ອັນນັ້ນພໍຊິ ອັນນັ້ນກໍຍັງບໍ່ພໍ ອັນນີ້ກໍຍັງບໍ່ພໍອີກ. ແມ່ນວ່າມາເຮັດປຸບແລ້ວ ໂອ້ ບໍ່ພໍແລ້ວ ສັ່ງໃຫ້ເຮົາຊື້ໃໝ່ບໍ່ໄດ້ເດ້ເນາະ. ເພາະແນວນີ້ແຫຼະ ເພາະວ່າເຮົາຈ່າຍເງິນໄປຮຽບຮ້ອຍເບິດແລ້ວເດ້ ໄລ່ໃສ່ກັນ ໄລ່ກັນພໍແຫຼະ ຕົກລົງກັນວ່າ ພໍແລ້ວເດ້ ພໍວ່າຈົນແລ້ວແລ້ວເດ້ ແລ້ວບັດວ່າບໍ່ພໍມັນກໍເປັນໄປບໍ່ໄດ້ ກໍເປັນໄປບໍ່ໄດ້ໄດ໋ ຈານນີ້ເວົ້າຈັ່ງຊີ້ໂລດ. ໄປຊັ້ນເດີແມ່ຕູ້ເດີ ດຽວໂອ້ລົມກັບຫຼາຍໆຄົນເພິ່ນຢາກຖາມຢູ່ເນາະ. ເອົາ ຢູ່ດີມີແຮງແມ່ຕູ້ເອີຍເດີ ມາແຈ້ງຂ່າວມື້ນີ້ກໍໄດ້. ໂດຍ ຕິດຕາມເບິ່ງນຳກັນໄປເລື້ອຍໆແຫຼະພີ່ນ້ອງເອີຍ. ເບິ່ງນີ້ແຫຼະ ໜັກຫຼາຍກໍຍອມແລ້ວ ແມ່ກໍດີ ຊິໄປສັ່ງໃຫ້ລູກຂ້ອຍທຸກກະເດຍກະໂດ ເຊົາໄດ໋. ເອີຍເນາະ ລູກຜູ້ຢູ່ໃກ້ທຸກກໍພໍແຮງແລ້ວ ລູກຜູ້ຢູ່ໄກເພິ່ນຍັງຊິໃຫ້ທຸກນຳອີກ. ໂດຍ ເອົາ ຕູ້ ຂໍໃໝ່ເດີ ສະບາຍດີເດີ. ເອົາ ພີ່ນ້ອງເອີຍເນາະ ກະໂອເຄ ສຳລັບຄລິບນີ້ກະມາບ້ານແມ່ຕູ້ຄູນມື້ນີ້ກະໄດ້ເນາະ ມາແຈ້ງຂ່າວເພິ່ນເລື່ອງຄ່າຊຸມຄ່າສ້າງນີ້ແຫຼະ ພີ່ນ້ອງເອີຍ. ກໍໄມ້ຕອກກະມາແລ້ວຮຽບຮ້ອຍ ລໍແຕ່ເຮົາຕົກລົງກັບຊ່າງ ແລ້ວກະໃຫ້ເພິ່ນມາຫາມື້ຍຸກມື້ຍໍບັດນີ້ ພີ່ນ້ອງເອີຍເນາະ. ຕົກລົງກັນລາຄາກັນໄດ້ ແລ້ວກະຫາມື້ຍຸກມື້ຍໍ ກະຕຽມ ແລ້ວກະຊິຢາກປັບໜ້າດິນໂຕນີ້ໃໝ່ຢູ່ພີ່ນ້ອງເອີຍ ມັນຍັງບໍ່ໂອເຄ ມັນຍັງຮອມຢູ່ ຕ້ອງໃຫ້ລົດໄຖຫຼຸດມາພີ້ອີກໜ້ອຍໜຶ່ງເນາະ. ມັນຍັງແບບວ່າ ມັນຍັງບໍ່ບິດກັບເສົາວ່າຊັ້ນຊະເນາະ. ຢາກຕັ້ງໃຫ້ເພິ່ນໃໝ່ ຢາກຫຼຸດໃຫ້ເພິ່ນໃໝ່ ເພາະວ່າມັນພຽງແດ່ຫັ້ນນະ ກັບເວລາເຮົາຕັ້ງເສົາມັນຈະບໍ່ບິດພີ່ນ້ອງເອີຍເນາະ. ມັນກະມີບັນຫາກ່ອນ ຄືທາງແມ່ຕູ້ລາວເວົ້າສູ່ຟັງຫັ້ນແຫຼະພີ່ນ້ອງເອີຍ. ເອົາ ມີແຕ່ຈັ່ງຊັ້ນແຫຼະ ດຽວຈັ່ງໃດເຮົາກະຊິໂອ້ລົມກັນໃໝ່ເດີພີ່ນ້ອງເດີ. ຜິດພາດປະການໃດກະຂໍໂທດຂໍອະໄພ. ສຳລັບຄລິບນີ້ລຳລາໄປກ່ອນແລ້ວເດີພີ່ນ້ອງເດີ. ສະບາຍດີພີ່ນ້ອງເອີຍ.